ສາມ. ສະບາຍດີອາຈານ, ນ້ອງມີຊື່ວ່ານາງ ພິດສະໝອນ ໄຊຍະວົງ, ເປັນນັກສຶກສາພະຍາບານປີ 1 ລຸ້ນທີ 15. ມື້ນີ້ນ້ອງຈະມາສາທິດກ່ຽວກັບການສັກຢາເຂົ້າກ້າມຊີ້ນກົກແຂນ. ເຊັກລາຍຊື່ຄົນເຈັບ. ຄົນເຈັບມີຊື່ວ່ານາງ ຕາລຳ ອາຍຸ 18 ປີ, ບ້ານກາງ, ນະຄອນປາກເຊ, ແຂວງຈຳປາສັກ, ໄດ້ມາໂຮງໝໍເພື່ອມາສັກຢາປ້ອງກັນມະເຮັງປາກມົດລູກ. ຫຼັງຈາກນັ້ນລ້າງມືຫ້າຂັ້ນຕອນ. ສຳລີມີສອງແບບ ຄືແບບແຫ້ງ ແລະ ແບບປຽກ. ແລ້ວຈະມາກວດສອບເບິ່ງຢາວ່າຖືກຕາມທີ່ທ່ານໝໍສັ່ງໄວ້ແລ້ວບໍ່, ກວດເບິ່ງວັນທີ ເດືອນ ປີ ໝົດອາຍຸ. ບາຍດີ ນ້ອງແມ່ນຕາລຳ ບົວເດດ ອາຍຸ 18 ປີ ບ້ານກາງ ນະຄອນປາກເຊ ແຂວງຈຳປາສັກ. ເອື້ອຍມີຊື່ວ່າ ເພັດສະໝອນ ໄຊຍະວົງ ພະຍາບານປີ 1 ເດີ. ຈຸດປະສົງເອື້ອຍຈະມາສັກຢາປ້ອງກັນມະເຮັງປາກມົດລູກໃຫ້ນ້ອງເດີ ໃຫ້ນ້ອງຄຳແອວ. ແຂນແມ່ນແບ່ງອອກເປັນສາມສ່ວນ ແຕ່ຂໍ້ສອກ ແຕ່ກົກແຂນຫາຂໍ້ສອກ. ຈຸດທີ່ສັກ 1 ສ່ວນ 3 ແຕ່ກົກແຂນຄ້ຳລົງມາ ແຕ່ບ່າໄຫຼ່ລົງມາ 3 ຫາ 5 ເຊັນ 3 ຫາ 5 ເຊັນ. ບໍລິເວນທີ່ເຮົາຈະສັກ ເຮົາຈະເອົາສຳລີປຽກມາເຊັດໃຫ້ສະອາດ. ສຸດເຂັມ ແລ້ວຫຼັງຈາກທີ່ເຮົາແທງເຂັມເຂົ້າໄປແລ້ວ ເຮົາຈະດຶງຂຶ້ນເລັກນ້ອຍ ກວດສອບເບິ່ງວ່າມີເລືອດອອກບໍ່ ແລະ ເຮົາຈະປະຕິບັດສອງໄວໜຶ່ງຊ້າ ສຽບໄວ ຖອດໄວ ປ່ອຍນ້ຳຢາຊ້າ. ແລະ ເຮົາຈະແນະນຳໃຫ້ຄົນເຈັບ ແລະ ເຮົາຈະແນະນຳໃຫ້ຄົນເຈັບບໍ່ຂົ່ມບໍ່ນຽນ ເພື່ອບໍ່ໃຫ້ບໍລິເວນທີ່ສັກນັ້ນບວມ. ໃຫ້ເອົາແຂນລົງ ຫຼັງຈາກນັ້ນກໍໄປມ້ຽນອຸປະກອນ. ເຮົາຈະໄປລ້າງມືຫ້າຂັ້ນຕອນ. ຂໍຂອບໃຈ.